ໃດ ເມືອງໃດເດ້? ມື້ນີ້ ແນະນຳຕົວເອງ. ນ້ອງເອງມີຊື່ວ່າ ທ້າວ ລັດຕະນະພົນ ອິນທະລາດ ຈະມາ ເປັນຄົນສົ່ງສານນ້ຳໃຫ້ ເປັນຄົນສົ່ງສານນ້ຳໃຫ້ແກ່ທ່ານເນາະ. ເຊິ່ງອາການຂອງທ່ານແມ່ນຂາດນ້ຳ ຈຳເປັນຕ້ອງໄດ້ສົ່ງສານນ້ຳໃຫ້. ຂໍກຽມອຸປະກອນເດີ. ນ້ຳກ່ອນ ນ້ຳກ່ອນ. ເອ 10 ມື້ບໍ່ມີຫຍັງ. ກຽມອຸປະກອນເລີຍ. ຍັບຂຶ້ນມາ. ເອົາສາມຕົວອອກ ສາມຕົວອອກກ່ອນ. ປົງກ່ອນກໍໄດ້ ບໍ່ຟ້າວນະ. ຈັບອອກມາໂລດ ຈັບອອກເລີຍ. ຍັບຂຶ້ນມາ. ເອົາກ້ອງແປະ. ໃຊ້ນິ້ວເລີຍ. ສາທິດວ່າເຈວເປັນແອລກໍຮໍ. ສາທິດວ່າເຈວເປັນແອລກໍຮໍ. ເອົາຫຍັງກໍໄດ້ເປັນແອລກໍຮໍ. ບໍ່ໄດ້. ຢອດໃສ່ເຂົ້າໄປ. ຂີບອັນນີ້ອອກ ເຂັມຫຍັງກຽມໃສ່ສາມຕົວເບິດ. ບໍ່ ຈີກອອກ ຈີກອອກໂລດ. ຈັບຖົງຂຶ້ນມາໂລດ ຈັບຖົງຂີບສາຍອອກ. ເຂັມຈີກອອກ ເຮັດຄືສັກຢາເລີຍ. ຖິ້ມຖົງ ຖິ້ມ. ຈັບເຂັມ ຈັບເຂັມແລ້ວກໍເອົາຂອງຂີບອອກ. ຈີກນຳ ຈີກອອກ. ທຳທ່າຈີກ. ເອົາສຳລີໃສ່ ສຳລີກັບສະກອດ. ເອົາສຳລີຕົວນີ້ນີ້ ຈັບມາສະໄຕຢ່າງນີ້ ບໍ່ ຖ່າຍບໍ່ເຫັນ. ສີລົງຕິ ສີໃຫ້ນ້ຳມັນໄຫຼລົງ. ພໍແລ້ວ ຫ້ອຍໄວ້ ຫ້ອຍໄວ້ ເອົາຫ້ອຍໄວ້ ຫ້ອຍໄວ້ຢູ່ນີ້ກໍໄດ້ ກໍໄວ້ກ່ອນ ປິດໄວ້ເນາະ ປິດໄດ້ແຕ່ວ່າ ສ່ຳນີ້ເສັດກ່ອນ ເສັດບໍ່ນີ້? ເຂັ້ມ ເຂັ້ມ ສູ້ເຂັມໄປ ແທງໄປໂລດນະ ກົມໄວ້ ກົມໄວ້ ກົມເຂັມໄວ້ ຈັບນີ້ມາໃສ່. ຄົມໄວ້ ຄົມໄວ້ ຄົມໄວ້ແລ້ວກໍເປີດ ເປີດ ມືໜຶ່ງຄົມໄວ້ ມືໜຶ່ງເປີດ ແລ້ວກໍແໜ້ນ ໂອເຄ ປິດ ປິດກໍໄດ້ ແລ້ວສະກອດຕິດເດີ. ພັບຊ້າຍ ພັບຊ້າຍຂຶ້ນ ແລ້ວກໍຕິດ ຕິດ ຕິດ ຕິດຂອບ ຕິດຂອບນີ້ຕິ ຕິດທາງໃນມັນນີ້ນະ ຕິດໄຂວ້ ແລ້ວບອກລາວ ເອົາອັນນີ້ອອກ ແມ່ເດີ. ບອກສຸຂະສຶກສາເລີຍ ພັກຜ່ອນ ສຳລັບການສົງສະໜາມໃນ ສຸຂະສຶກສາເລີຍ ມີແຕ່ວ່າບໍ່ຢາກໃຫ້ພໍ້ຫຼາຍ ເອົາໄປໂລດ ບໍ່ໃຫ້ຕີງຫຼາຍເນາະ ພັກຜ່ອນໃຫ້ພຽງພໍ ເລືອດມັນຊິອອກເນາະ ພະຍາຍາມ ຖ້າອາການບໍ່ດີ ສາມາດໃຫ້ພີ່ນ້ອງ ຫຼືວ່າຄົນອ້ອມຂ້າງໄປຫາທ່ານໝໍເພິ່ນໄດ້ເນາະ. ແລ້ວກໍພັກຜ່ອນຫຼາຍໆ ໃຫ້ພັກຜ່ອນຫຼາຍໆເນາະ ນອນໃຫ້ພຽງພໍ. ເກັບຖິ້ມອຸປະກອນ ເອົາແບບເກັບຖິ້ມ ເກັບຖິ້ມມ້ຽນ ມ້ຽນ ເຮົາກໍເອົາອອກແຕ່ຊາກໝາກຖົ່ວນີ້ຕິ ເກັບອອກແບບຖິ້ມໃສ່ຂີ້ຖັງຂີ້ເຫຍື້ອນະ ເບິ່ງເຂັມແດ່ ມັນຊິແທງເບິ່ງ ເກັບມ້ຽນເບິດ ເກັບມ້ຽນເບິດ ເກັບມ້ຽນ ເກັບນີ້ໄປນຳ.